ສະບາຍດີ ມື້ນີ້ເຮົາມາພາທ່ານມາເບິ່ງ ມາຣີວິວເບິ່ງທົ່ງຫວາຍໂຮມສະເຕ ຢູ່ເມືອງປາກຊ່ອງ ແຂວງຈຳປາສັກ. ອັນນີ້ເຮືອນຮັບຕ້ອນທີ່ໃຫຍ່ ອັນນີ້ກໍແມ່ນ ແຕ່ວ່າຫຼັງນ້ອຍຕົວນີ້. ຮອດແລ້ວທົ່ງຫວາຍ ທົ່ງຫວາຍໂຮມສະເຕ ສວນດອກໄມ້ ເພິ່ນຈ້າງສ້າງມາຈາກເມືອງໄທເລີຍ. ມີຮູບຫົວໃຈ ສວນດອກໄມ້ ທົ່ງຫວາຍໂຮມສະເຕ. ເຂົ້າມາທາງໃນລະ ອັນນີ້ເພິ່ນຂອນໄມ້ຕາໄມ້ນີ້ເຮັດເປັນທາງຍ່າງໄດ້ໝົດເລີຍ. ເຮືອນພັກ ໂຕະຕັ່ງ ນີ້ສວນດອກໄມ້ ໂຟກັສສວນດອກໄມ້ກ່ອນ. ອັນນີ້ເຕົາຜິງ ນັ່ງເທິງຜິງໄຟ ອາກາດໜາວແຖວນີ້. ຄືນລະແສນຕໍ່ຄົນ ບໍ່ໄດ້ໄລ່ເປັນຫ້ອງ. ສາທຸ. ສວນຫຍ່ອມ. ເບິ່ງເອົາບັນຍາກາດ ຊິຄັກສ່ຳໃດ. ອັນນີ້ບ່ອນນອນພັກຜ່ອນ ກາງເວັນກໍນອນໄດ້ ກາງຄືນກໍນອນດີ. ມີສີ່ບ່ອນນອນ ປູດ້ວຍຜ້າຂາວມ້າ. ເຄື່ອງສຽງ. ໂອ້ ສາມາດປິກນິກຢູ່ນີ້ໄດ້ສະບາຍເລີຍ. ນັ່ງຊົມວິວ ນັ່ງຂົວສ້າງໃໝ່. ນີ້ ມີຂົວໃໝ່. ໂອ້ ມີປາເດ້ນີ້ ບໍ ໃນນ້ຳໃນປາ. ຟິວ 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 ຂົວງາມຫຼາຍ. ນີ້ກຳລັງຕໍ່ເຕີມໄປຟາກນັ້ນ. ໂຕນັ້ນແມ່ນຄົນລະເຈົ້າເດີ ໂຕນັ້ນ. ລາວຊິໄປຣີວິວໃຫ້ເບິ່ງໂຕນັ້ນ. ນັ່ງຫຼິ້ນຢູ່ແຄມນ້ຳ ໂອ້ຍ ສະບາຍ.